ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດເລື່ອນຊັ້ນນາຍ ແລະ ພົນຕຳຫຼວດ ໃນວັນທີ 31 ທັນວາ 2025 ເປັນປະທານ ແລະ ປະດັບຊັ້ນໂດຍ ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະນຳກົມໃຫຍ່ການເມືອງ, ກົມກອງອ້ອມຂ້າງກົມໃຫຍ່, ພະແນກ, ພ້ອມດ້ວຍນາຍ ແລະ ພົນຕຳຫຼວດທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ພັນໂທ ແປງສີ ສົມພອນເທວາ ຮອງຫົວໜ້າຫ້ອງການເມືອງ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ ລວມມີ 112 ສະຫາຍ. ໃນນີ້ ພັນຕີຂຶ້ນຊັ້ນພັນໂທຈຳນວນ 11 ສະຫາຍ, ຍິງສີ່ສະຫາຍ, ຮ້ອຍເອກຂຶ້ນຊັ້ນພັນຕີຈຳນວນ 22 ສະຫາຍ, ຍິງຫົກສະຫາຍ, ຮ້ອຍໂທຂຶ້ນຊັ້ນຮ້ອຍເອກຈຳນວນ 17 ສະຫາຍ, ຍິງສາມສະຫາຍ, ຮ້ອຍຕີຂຶ້ນຊັ້ນຮ້ອຍໂທຈຳນວນ 37 ສະຫາຍ, ຍິງ 17 ສະຫາຍ, ວາທີຂຶ້ນຊັ້ນຮ້ອຍຕີຈຳນວນ 12 ສະຫາຍ, ຍິງເຈັດສະຫາຍ, ສິບໂທຂຶ້ນຊັ້ນວາທີຫ້າສະຫາຍ, ຍິງສອງສະຫາຍ, ສິບໂທຂຶ້ນຊັ້ນສິບເອກແປດສະຫາຍ, ຍິງສີ່ສະຫາຍ. ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຜູ້ໄດ້ຮັບການເລື່ອນຊັ້ນໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ເອົາໃຈໃສ່ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດລະບຽບກົດໝາຍຂອງລັດ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ເອົາໃຈໃສ່ເຮັດໜ້າທີ່ວິຊາສະເພາະຂອງຕົນດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ຄົ້ນຄວ້າຊອກຮູ້ຮ່ຳຮຽນເພື່ອພັດທະນາຕົນເອງໃຫ້ມີຄວາມກ້າວໜ້າ ແລະ ສາມາດເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.